ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີທຸກຜູ້ທຸກຄົນ. ມື້ນີ້ບໍ່ໄດ້ອອກມາຈົ່ມເລື່ອງອີ່ສັງຫຼາຍດອກ ປະເດັນກໍມີຢູ່ວ່າຢາກຊິອອກມາເວົ້າກ່ຽວກັບ ອອກມາຖາມ ແລ້ວກໍອອກມາຮຽກຮ້ອງສິດທິຂອງໃນນາມປະຊາຊົນຄົນໜຶ່ງເນາະ ຂອງ ສປປ ລາວເຮົານີ້ ເປັນຈັ່ງໃດກ່ຽວກັບບັນຫາການຈ້າງເຂົ້າຮຽນ ຈ້າງເຂົ້າເຮັດວຽກ. ຂ້າພະເຈົ້າເຊື່ອວ່າຫຼາຍໆຄົນກໍຊິເຈີບັນຫາຄືຂ້າພະເຈົ້າຄືກັນເນາະ ລູກຮຽນຈົບມາໄປເສັງຢູ່ໝ່ອງໃດກໍບໍ່ໄດ້ຈັກເທື່ອ ເສັງແລ້ວເສັງອີກກໍບໍ່ໄດ້. ຂ້າພະເຈົ້າກໍເປັນຄືກັນ ສົ່ງນ້ອງຮຽນຕັ້ງແຕ່ ປ.1 ມາຈົນຮອດຈົບວິຊາຊີບ ຮຽນຈົບວິຊາຊີບມາແລ້ວປຸບ ໄປເສັງຢູ່ໃສກໍບໍ່ໄດ້ ວ່າແຕ່ມັນໂງ່ ດ່າມັນແທ້ດ່າມັນວ່າແທ້ໆ ບໍ່ແມ່ນ. ມາໄດ້ຍິນໝູ່ເວົ້າສູ່ຟັງວ່າ ເຮີ້ຍ ຕໍ່ໃຫ້ໂຕຫັ້ນນະ ນ້ອງໂຕຮຽນເກັ່ງປານໃດກໍບໍ່ໄດ້ເຂົ້າເຮັດວຽກດອກ ຄືນ້ອງເຮົານີ້ ມັນໄດ້ເຂົ້າເຮັດວຽກໄວ ເພາະວ່າຂ້າພະເຈົ້ານີ້ກໍໄປຖາມນ້ອງ ນ້ອງມຶງເປັນຈັ່ງໃດ ມັນຄືໄດ້ເຂົ້າເຮັດວຽກ ມັນຮຽນເກັ່ງເນາະ ແຕ່ສະອອນມັນ. ແລ້ວກູໄດ້ຍິນວ່ານ້ອງມຶງຮຽນບໍ່ໄດ້ເກັ່ງນະ ຮຽນໂງ່ໆ ມັນຄືໄດ້ເຮັດວຽກ. ເຂົາຫົວນະ ເຂົາຍິ້ມ ເຂົາວ່າ ແຊວເອີຍ ຄັນໂຕບໍ່ມີເງິນນະ ຕໍ່ໃຫ້ຮຽນເກັ່ງປານໃດກໍບໍ່ໄດ້ເຂົ້າເຮັດດອກວຽກຫັ້ນ. ຄັນໂຕຢາກເຂົ້າ ໃຫ້ນ້ອງໂຕເຂົ້າເຮັດວຽກ ໂຕກໍຕ້ອງໄດ້ເສຍເງິນວ່າຈ້າງ. ບັດນີ້ໝູ່ເວົ້າມາຈັ່ງຊັ້ນເນາະ ເຮົາກໍ ໂອ້ ມານັ່ງຄິດແລ້ວ ສົ່ງມັນຮຽນແຕ່ ປ.1 ມາຈົນຮອດຈົບມະຫາວິທະຍາໄລມາແລ້ວ ມັນຍັງວ່າບໍ່ໄດ້ເຂົ້າຮຽນ ຕ້ອງມີເງິນ. ກໍເລີຍຖາມໝູ່ ຕ້ອງໃຊ້ເງິນເທົ່າໃດ ໝູ່ເອງກໍບໍ່ຮູ້ ໝູ່ກໍຕ້ອງໃຫ້ໄປສອບໄປຖາມ. ບັດນີ້ເຮົາເອງກໍຖາມໄປຖາມມາເນາະ ກໍມີຜູ້ໜຶ່ງ ມັນຫາກຊິມີດອກ ບໍ່ຍາກດອກ ເວລາເຮົາຮຽນຈົບມາ ມັນບໍ່ອຶດດອກ ໄປຖາມນຳຜູ້ນັ້ນຜູ້ນີ້ ມັນຊິຕິດຕໍ່ມາເອງ. ເຮົາກໍຮູ້ຈັກກັບທ່ານຜູ້ໜຶ່ງເນາະ ເພິ່ນກໍເປັນຜູ້ໃຫຍ່ວ່າຊັ້ນຊະ ກໍສະເໜີຂໍ້ສະເໜີມາໃຫ້ເຮົາວ່າ ເສຍເງິນຈຳນວນ 100,000 ບາດ 100,000 ບາດນີ້ແມ່ນຊິໄດ້ເຂົ້າຮຽນ ຖ້າຫາກວ່າບໍ່ເສຍກໍແມ່ນຍອມ. ເຮົາກໍເລີຍຖາມແລ້ວ ດ້ວຍຄວາມທີ່ວ່າເຮົາກໍເຮັດວຽກມາເນາະ ຢືນດ້ວຍຕົວເອງມາກໍຫຼາຍປີນີ້ ກໍເລີຍຖາມແລ້ວ ຢ້ານໝູ່ຕົວະ ອັນ ສະບາຍດີພໍ່ ສະບາຍດີແມ່ເນາະ ຄັນໜູໄດ້ເສຍເງິນກ້ອນໂຕນີ້ ຈຳນວນເງິນໂຕນີ້ເຂົ້າໄປຫັ້ນ ຖາມຄັກແນ່ ກ່ອນຊິເຂົ້າເຮັດ ກ່ອນຊິຈົກເງິນອອກມາເສຍ ໄດ້ເຂົ້າເຮັດວຽກອີ່ຫຼີບໍ່? ໄດ້ເຂົ້າເຮັດວຽກເລີຍບໍ່? ໄດ້ເຂົ້າເຮັດວຽກ ໄດ້ເປັນລັດຖະກອນເລີຍ. ບ້າ ເຮົາກໍວ່າ ວຽກໃສວ່າຄືຊິໄດ້ສ່ຳພໍເນາະ ນ້ອງນຸ່ງໝູ່ຂອງເຮົານີ້ ເປັນຫຍັງມັນຄືໄດ້ເປັນລັດຖະກອນໄວແທ້? ອາດຊິເປັນນຳມັນເສຍເງິນ ກໍຊິແມ່ນຄວາມເຂົາ ເຮັດວຽກບໍ່ຮອດ 2-3 ປີ ບາງຄົນເຮັດວຽກຮອດ 5 ປີ 10 ປີ ກໍບໍ່ໄດ້ເຂົ້າລັດຖະກອນ. ບັດໝູ່ນີ້ຄືວ່ານ້ອງເຂົາແປັບດຽວ ເຮັດວຽກບໍ່ທັນຮອດ 2 ປີ ສະນັ້ນມັນກໍຄືໄດ້ເຂົ້າລັດຖະກອນໄວແທ້ ກໍງຶດແທ້ເນາະ. ບໍ່ຮອດ 2-3 ປີ ວ່າປົກກະຕິກໍ 3 ປີເນາະ ພະນັກງານລັດຮອດ 3 ປີແມ່ນບໍ່ລະ ເຂົາບັນຈຸເຮົາ. ນ້ອງມັນນີ້ແປັບດຽວໄດ້ເຂົ້າ. ເຮົາກໍມາຖາມຄືນ ໝູ່ກໍຕິດຕໍ່ມາ ຕິດຕໍ່ໃຫ້ຮູ້ຈັກກັບທ່ານນາຍພົນ ບໍ່ແມ່ນກະຈອກເດ້ ຂໍເວົ້າເລີຍວ່າເປັນຮອດລະດັບນາຍພົນ. ເຖິງຊິປົດກະສຽນ ເຮົາກໍຮູ້ສຶກແຫຼະເນາະ ເພິ່ນກໍເປັນຜູ້ໃຫຍ່ ປົດກະສຽນກະຊ່າງ ລາວກໍຊິມີອຳນາດໃນການສົ່ງລູກສົ່ງຫຼານເຂົ້າຮຽນ. ກໍໄປແດ່ ໄປປຶກສາເນາະ ໄປຖາມ ໂອ້ ເວົ້າຄືຄັກແນ່ໄດ໋ ລາວກໍມີຄວາມຕັ້ງໃຈຢາກເອົາເຂົ້າອີ່ຫຼີ. ລາວກໍວ່າແຫຼະເນາະ ເສຍເງິນ 100,000 ເຮົາກໍວ່າ 100,000 ນີ້ໄດ້ເຂົ້າເຮັດວຽກບໍ່? ຖ້າໄດ້ເຂົ້າເຮັດວຽກ ລູກກໍຊິຍອມເສຍ ບໍ່ມີກໍຊິໄປກູ້ໄປຢືມມາໃຫ້. ໄດ້ເຂົ້າເຮັດວຽກທັນທີໂລດ ເຈົ້າບໍ່ເຫັນບໍ່ ຜູ້ນັ້ນຜູ້ນີ້ເຂົາໄດ້ເຮັດວຽກ ເຂົ້າຄາວດຽວມັນບໍ່ທັນຮອດ 3 ປີຊ້ຳ ມັນໄດ້ເປັນລັດຖະກອນແລ້ວ ເຊັ່ນເຮົາມັນລະດັບໃດແລ້ວ ເຮົາຢູ່ມາຊັ້ນຊີ້ ໂອ້ ກໍໜ້າເຊື່ອຖື ເວົ້າວ່າສ່ຳລະດັບວ່າເຮົາເປັນໄກນຳທ່ຽວນີ້ ເຮົາກໍຍັງແບບວ່າ ຕົວະຄົນມານີ້ກໍຫຼາຍເຕີບແລ້ວເນາະ ມາຟັງລາວເວົ້ານີ້ ບ້າ ມັນຄືຄັກ ແຕ່ວ່າຄືຊິແມ່ນຄວາມລາວ. ກ່ອນຊິໄດ້ຈົກເງິນອອກ ເຮົາກໍເວົ້າໄດ້ວ່າ ຄັນວ່າໄດ້ເຂົ້າເຮັດວຽກນີ້ ລູກຊິເສຍເງິນໃຫ້ ແຕ່ຖ້າບໍ່ໄດ້ເຂົ້າເຮັດ ຫຼັງຈາກບໍ່ໄດ້ເຂົ້າເຮັດເນາະ ເສຍໄປແລ້ວບໍ່ໄດ້ເຂົ້າເຮັດ ເງິນນີ້ຊິສົ່ງລູກຄືນບໍ່? ຄັນບໍ່ໄດ້ເຂົ້າເຮັດວຽກນີ້ ບໍ່ມີຄຳວ່າບໍ່ໄດ້ເຂົ້າ ໄດ້ເຂົ້າ 100% ຖ້າບໍ່ໄດ້ເຂົ້ານີ້ ບໍ່ເງິນເຈົ້າ ແຄ່ເງິນ 100,000 ນີ້ ເຂົາບໍ່ໄດ້ຄິດຫຍັງດອກ ແຄ່ 100,000 ນີ້ເງິນໜ້ອຍດຽວ ເຂົາສົ່ງເຈົ້າຄືນ ເຂົາຮັບປະກັນ ຕົບເອິກໃສ່ເຈົ້າ ແມ່ນີ້ຄ້ຳປະກັນໃຫ້. ມາຮອດມື້ລໍຄອຍຕັ້ງແຕ່ມື້ເສຍເງິນມານີ້ຊິ 3 ປີແລ້ວ ຄັນແມ່ນວ່າບັນຈຸໃນລັດ ຄັນແມ່ນວ່າເຮັດວຽກ ເຂົ້າເຮັດວຽກກັບບັນຈຸເປັນລັດຖະກອນໄດ້ ນ້ອງກໍຍັງເຕະຝຸ່ນຢູ່ຄືເກົ່າເນາະ. ບາດຮອດມື້ເຮົາມາທວງຄືນໄດ້ ບາດນີ້ເຮົາວ່າ ຄັນບໍ່ໄດ້ເຮັດວຽກຈັ່ງຊັ້ນ ຂໍເງິນຄືນ ເພາະວ່າຕາມເຮົາຕົກລົງກັນກ່ອນໜ້ານີ້ ແມ່ນວ່າຖ້າເຮັດວຽກແມ່ນເງິນໂຕນີ້ເຮົາກໍບໍ່ທວງຄືນ ແຕ່ຖ້າບໍ່ໄດ້ເຮັດວຽກແມ່ນຊິຄືນເງິນກັນ ກໍເວົ້າຄັກໆແດ່. ບາດຮອດມື້ຄືນເງິນ ບາດຮອດມື້ທີ່ແບບວ່າ ເຮົາຖາມເງິນຄືນເນາະ ຄຳຕອບທີ່ໄດ້ມາ. ເຂົ້າໃຈບໍ່? ໂດຍ. ຕ່າງແຕ່ວ່າເຂົາຈະມາສຳພາດໄດ້ບໍ່ຫຼືບໍ່ເທົ່ານັ້ນ. ຄັນສຳພາດຄືປີກາຍຈະມາຕົກຮອບອີກແລ້ວລູກເອີຍ. ເພາະວ່າຜູ້ກະເສຍບໍ່ແມ່ນເສຍແຕ່ເຂົາເຈົ້າໃດ໋ ເສຍ 200,000 ກໍມີ ເສຍ 80,000 ກໍມີ. ບໍ່ໄດ້ເຂົ້າ ບໍ່ໄດ້ເຂົ້າຮອບ ບໍ່ໄດ້ສຳພາດກໍຍັງມີ. ໂດຍ. ເວົ້າວ່ານະລູກ ຖາມໃຫ້ຫຼາຍຄົນໂລດ. ລູກບໍ່ເຂົ້າໃຈ ລູກຄິດວ່າໃນຈຳນວນນີ້ແມ່ນເພິ່ນໄດ້ເຂົ້າເຮັດເນາະ. ຄັນລູກຮູ້ວ່າໃນຈຳນວນນີ້ເສຍແລ້ວ ເພິ່ນໄດ້ມາໄດ້ເຂົ້າສຳພາດຊື່ໆນີ້ ບໍ່ຮູ້ວ່າຊິຜ່ານຫຼືບໍ່ຜ່ານນີ້ ລູກບໍ່ໃຫ້ເພິ່ນເຂົ້າດີກວ່າ. ລູກຄິດວ່າຈັ່ງຊີ້. ບາດນີ້ມາ ລູກກໍຄິດວ່າ ຄົນໃດ ລູກຖາມເພິ່ນລະອຽດເດ້ ລູກວ່າ ໃນຈຳນວນໂຕນີ້ແມ່ນວ່າໄດ້ເຂົ້າເຮັດວຽກບໍ່? ເພິ່ນວ່າໄດ້ເຂົ້າ 100% ເພິ່ນວ່າໄດ້ເຂົ້າ. ຄັນວ່າໂຕນີ້ໄດ້ ແມ່ນໄດ້ເຂົ້າເລີຍ ໄດ້ເຮັດວຽກ ລູກຈັ່ງໄດ້ຍອມເສຍເງິນໂຕນີ້ ລູກກໍໄປຢືມເຂົາມາຄືກັນ. ໂດຍ. ບໍ່ແມ່ນຈັ່ງຊັ້ນ ຕາມທຳມະດາເຈົ້າຕ້ອງເຮັດຫຍັງກໍຕ້ອງມີເງິນລູກ ໂຊໄດ້ໂຊເສຍ ຄືເຮົາໄປຄ້າໄປຂາຍນີ້ແຫຼະ ເຂົ້າໃຈຕິ? ໂດຍ. ເຂົ້າໃຈບໍ່? ເຂົ້າໃຈ. ໂຊໄດ້ໂຊເສຍ ຄືເຂົາຈະຕັ້ງຟາມໄກ່ແຫຼະ ເຂົາມາຕີເຮົາຈະຫຼາຍຈະໄກ່ ເຂົາບໍ່ມາຕີເຮົາຈະຫຼາຍຈະກໍບໍ່ໄດ້. ອັນນີ້ກໍຄືກັນ ມັນກໍເກມຄືກັນ ຈະໂຊກດີ ຈະເວົ້າດີ ຈະຜ່ານດີ ເສຍໜ້ອຍໜຶ່ງກໍໄດ້ເຂົ້າ ເສຍໄປ 2-3 ແສນບາດ ຈະໂຊກບໍ່ດີ ຈະສຳພາດບໍ່ໄດ້ ຈະຕົກຮອບໃຫ້ລູກ ຂອງແນວນີ້ ເຂົ້າໃຈບໍ່? ໂດຍ. ຮູ້ແລ້ວ ເຂົ້າໃຈ. ມັນເປັນຈັ່ງຊັ້ນ ເສຍໄປແລ້ວເພິ່ນຊິໄດ້ເຂົ້າວຽກ ຄັນເຂົາບໍ່ໄດ້ເຂົ້າວຽກນີ້ ເຮົາກໍຖ້ານະແມ່ ຖ້າ ບາດນີ້ມາຊິເຮັດວຽກໂຕໃດກໍບໍ່ໄດ້ ເພາະວ່າໄດ້ເສຍເງິນໂຕນີ້ວ່າ ເຮົາວ່າຄັນເສຍໂຕນີ້ໄປແລ້ວແມ່ນໄດ້ເຂົ້າຕຳຫຼວດເລີຍແມ່ນບໍ່? ກໍວ່າ ບໍ່ແມ່ນ ບໍ່ແມ່ນ ບໍ່ໄດ້ເວົ້າແນວນັ້ນ ມີແຕ່ວ່າຕາມທຳມະດາເຮົາເຂົ້າ ເຮົາຕ້ອງມີເງິນ ຄັນມີເງິນສຳພາດໄດ້ ຫຼືບໍ່ໄດ້ມັນກໍເປັນເລື່ອງໜຶ່ງ ຂະໜາດເຂົ້າທະຫານຍັງເສຍ 10 ລ້ານ 20 ລ້ານ ຄືກັນລູກ ຜູ້ບໍ່ໄດ້ເຂົ້າ ແທກນ້ຳໜັກຜິດ ລວງສູງບໍ່ໄດ້ ນ້ຳໜັກບໍ່ໄດ້ ເຂົາຍັງບໍ່ໃຫ້ເຮົາເຂົ້າ ເສຍເງິນໄປຊື່ໆ 10 ລ້ານ 20 ລ້ານລູກເອີຍ ເປັນຈັ່ງຊັ້ນ ບໍ່ເຊື່ອຈະຖາມຫຼາຍໆຄົນໂລດ. ໂດຍ. ຍິນແລ້ວບໍ່ລູກ? ຈະຖາມບັກຕິດຕັ້ງນ້ຳໜັກກັນເດີ ມັນມີບັກຄົນໜຶ່ງເສຍເງິນລ້ານຢູ່ຫັ້ນ ມັນເສຍເງິນ 20 ລ້ານ ມັນຍັງບໍ່ໄດ້ເຂົ້າທະຫານຊ້ຳ ມັນຍັງບໍ່ໄດ້ເຂົ້າ ຈະຖາມໂລດ. ບໍ່ ຟັງສ່ຳນີ້ກ່ອນ ຍາວເນາະ. ປະເດັນສຳຄັນຍັງມີຫຼາຍກວ່ານີ້ເນາະ ແຕ່ວ່າເຮົາກໍເອົາອອກມາໃຫ້ຟັງໄດ້ແຕ່ສ່ຳນີ້ແຫຼະ. ເຮົາກໍເຫັນອົກເຫັນໃຈກັນ ທີ່ເຮົາອອກມາເວົ້າ ເຮົາກໍບໍ່ໄດ້ຫວັງວ່າຊິໃຫ້ຜູ້ໃດເປັນອີ່ສັງດອກ ແຕ່ເຮົາກໍຢາກຮຽກຮ້ອງໃຫ້ຂັ້ນເທິງນີ້ເພິ່ນກວດກາຄືນໃໝ່ແດ່ເນາະ. ເປັນຈັ່ງໃດແຂວງຈຳປາສັກ ຫຼືວ່າເປັນແຕ່ສະເພາະແຂວງຈຳປາສັກເຮົາບໍ່ ທີ່ວ່າພິເສດເນາະ? ຄັນແມ່ນວ່າເປັນລູກຢູ່ໃນອ້ອມກອດຂອງພໍ່ແມ່ເນາະ ຂ້າພະເຈົ້າຂໍສົມທຽບຊະວ່າ ປະເທດຊາດບ້ານເມືອງໜຶ່ງກໍຍ່ອມຕ້ອງມີພໍ່ມີແມ່ເນາະ. ຄັນວ່າສົມທຽບວ່າເປັນລູກຊະ ເຮົາຊິມີລູກສາວກົກ ລູກສາວກາງ ອັນນີ້ເຮົາລາວໃຕ້ເນາະ ກໍໃຕ້ສຸດ ກໍຄືຊິແມ່ນເປັນລູກທີ່ຖືກທອດຖິ້ມວ່າຊັ້ນຊະ ຮັກບັງຊັງບຽງ. ເບິ່ງແຕ່ວ່າ ໄປຊິໃດມາຊິໃດກໍໄດ້ເສຍເງິນເນາະ. ຂີ່ລົດຈາກປາກເຊໄປຈົນ 800 ກິໂລ ໄປຮອດວຽງຈັນນີ້ ບໍ່ໄດ້ເສຍເງິນພໍກີບໄດ໋ ຄ່າຖະໜົນ. ຄັນຂີ່ແຕ່ນີ້ ປາກເຊເຮົານີ້ໄປໂພນທອງນີ້ ເສຍເງິນໄດ້ 20 ພັນ. ຄືຂ້າພະເຈົ້າຄືເຄີຍເວົ້າເທື່ອໜຶ່ງຫັ້ນແຫຼະ ຂ້າພະເຈົ້າຜູ້ດຽວນີ້ ຊິໄປນີ້ ອອກໄປຕໍ່ເຂດ ໄປໝ່ອງເຈົ້າຂອງເຮັດວຽກນີ້ ກັບມາແລ້ວກໍຊິເມືອນອນເຮືອນເຈົ້າຂອງນີ້ ມື້ໜຶ່ງຕໍ່ມື້ນີ້ເສຍເງິນ 55 ພັນເນາະ. ບາດນີ້ມາເວົ້າເລື່ອງເຂົ້າຮຽນ ເຂົ້າເຮັດວຽກ ກໍມີປະເດັນມາອີກເດ້ ບາງທີຖືກຕົ້ມອີກແຫຼະ. ຈັກຊິບອກໃຫ້ເວົ້າຈັ່ງໃດ ຄົນອື່ນນີ້ ຂ້າພະເຈົ້າເຊື່ອວ່າເຂົາກໍຊິຖືກຕົ້ມຄືຂ້າພະເຈົ້າມານີ້ ກໍເກືອບ ຂ້ອຍຄິດວ່າຄາດຊິເຄິ່ງປະເທດນີ້ແຫຼະເນາະ ກໍຊິຖືກຕົ້ມຄືກັນ ແຕ່ເຂົາບໍ່ອອກມາຮຽກຮ້ອງ ບໍ່ອອກມາເວົ້າ ຍ້ອນຫຍັງ? ຍ້ອນເຂົາຢ້ານອຳນາດຂອງຜູ້ໃຫຍ່. ຂ້າພະເຈົ້າເວົ້າມານີ້ ຄັນຫາກວ່າເວົ້າຜິດເນາະ ເວົ້າບໍ່ຖືກອີ່ຫຍັງກໍຕ້ອງຂໍໂທດເນາະ. ຄັນວ່າຄຳຂໍໂທດມັນແກ້ບໍ່ໄດ້ ຊິຈັບກັນເຂົ້າຄຸກກໍຊິຍອມ. ຊາວບ້ານຊາວເມືອງນີ້ເຂົາເສຍເບິດສູ່ຜູ້ສູ່ຄົນ ຖາມມາເປັນ 100 ຄົນແລ້ວເນາະ ວ່າເສຍແລ້ວບໍ່ໄດ້ເຂົ້າຮຽນ ແລ້ວເງິນບໍ່ໄດ້ສົ່ງເຮົາຄືນອີກໃດ໋. ຢາກຮູ້ວ່າເງິນຈຳນວນນັ້ນມັນໄປຢູ່ໃສ? ນີ້ບໍ່ ທີ່ວ່າເປັນປະເດັນຫຼັກ ທີ່ວ່າເປັນຫຍັງຄົນເຮັດວຽກນຳພັກນຳລັດ ເຂົາຄືລວຍຂຶ້ນລວຍຂຶ້ນ ປະຊາຊົນນີ້ຄືທຸກລົງແທ້? ເງິນມັນໄປກອບຢູ່ນຳເຂົາພຸ້ນເບິດ. ປີໜຶ່ງນີ້ ຕົວເດັກນ້ອຍນັກຮຽນນີ້ ຕົວນັກຮຽນທີ່ເຂົາຮຽນຈົບມານີ້ ມັນຈັກຄົນ? ຮຽນຈົບມາປີໜຶ່ງນີ້ ມັນຊິຈັກຄົນ? ໄປຖາມນີ້ 100 ຄົນນີ້ ຖືກຕົ້ມຢູ່ປະມານ 90 ຄົນ. ຊິມີຢູ່ຈຳນວນ 10 ຄົນທີ່ໄດ້ເຂົ້າວຽກ ແຕ່ຈຳນວນ 10 ຄົນທີ່ໄດ້ເຂົ້າວຽກ ກໍມີແຕ່ລູກຫຼານຜູ້ໃຫຍ່ເບິດເນາະ. ປະຊາຊົນຊາວໄຮ່ຊາວນາເຮົານີ້ມີແຕ່ເສຍເງິນຟຣີ. ຄື ຄືເຮົານີ້ເສຍເງິນໄປຈຳນວນ 25 ລ້ານກີບ. ສຳລັບຄົນອື່ນເບິ່ງວ່າ 25 ລ້ານກີບ ຕອນນີ້ມຶງຍັງອອກມາປະທ້ວງ ອອກມາເວົ້າ. 25 ລ້ານກີບນີ້ ສຳລັບຄົນລວຍຫັ້ນນະ ຊື້ກະເປົາໃບໜຶ່ງ ຊື້ເກີບຄູ່ໜຶ່ງ ເຂົາມັນກະກາຍ 25 ລ້ານແລ້ວ. ແຕ່ສຳລັບປະຊາຊົນຄືພວກເຮົາເນາະ ປີໜຶ່ງເຮົາຫາລາຍໄດ້ໄດ້ຈາກໃສ ຊິມາເອົາ 25 ລ້ານ? 4-5 ປີ ເປັນ 10 ປີ ຈັ່ງມີໂອກາດໄດ້ຖືເງິນ 25 ລ້ານ ກະຍັງມີ. ເຮັດນາຢູ່ຕ້ອງຕໍ່ຕ້ອງຕ່ອຍ ເພື່ອຢາກໃຫ້ນ້ອງມີອະນາຄົດ. ຄົນໃນສົ່ງມັນຮຽນມາຕັ້ງແຕ່ ປ.1 ຈົນຮອດອັນນັ້ນ ພໍແຮງນະ ເສຍມາເປັນເທົ່າໃດກະເສຍ. ບາດນີ້ເຮົາມາເສຍອີກໜ້ອຍໜຶ່ງ ເຮົາກະຄິດວ່າ ກະຊ່າງຊະ ເສຍອີກຈຳນວນນີ້ ເພື່ອໃຫ້ນ້ອງໄດ້ເຂົ້າເຮັດວຽກ ເປັນອະນາຄົດຂອງເຂົາ. ຕາຍໄປກະຕາຍຕາຫຼັບ ພໍ່ແມ່ກະຕາຍຕາຫຼັບ ວ່າຊັ້ນຊະ. ເອົາໄປເອົາມາເປັນກາຍຕາຍຕາຄ້າງຊ້ຳບາດນີ້ເນາະ ຕາຍກະຍັງຕາຍບໍ່ໄດ້ຊ້ຳນະ. ເພາະວ່າຫຍັງ? ຍັງມີຫ່ວງເນາະ ເສຍເງິນໄປແລ້ວກະໂທທວງເງິນຈັ່ງຊີ້ແຫຼະ ຖືກໝູ່ດ່າຊ້ຳ. ຈັ່ງວ່າຢາກອອກມາຖາມເນາະ ຄົນອື່ນກະເຈີຄືຂ້າພະເຈົ້າຢູ່ບໍ່? ຄັນວ່າເຈີເນາະ ກະຢາກໃຫ້ອອກມາມີສິດມີສຽງ ອອກມາເວົ້ານຳກັນຊະ ໃຫ້ມັນປະເດັນໂຕນີ້ໃຫ້ມັນເບິດໄປ. ຄົນເສັງເອົາຕາມຄວາມສາມາດໂລດນະ ຜູ້ໃດເສັງໄດ້ກະໃຫ້ເຂົາ ຜູ້ໃດເສັງບໍ່ໄດ້ກະບໍ່ຕ້ອງເຮັດວຽກ ລູກຜູ້ໃຫຍ່ຕາຍກະຊ່າງ. ຫຼືວ່າອາດຊິມີມາດຕະການວ່າ ເຮັດວຽກລະດັບເປັນຂັ້ນຜູ້ໃຫຍ່ມາແລ້ວ ຄັນວ່າຂັ້ນເທິງເພິ່ນຢາກອອກມາດຕະການກະອອກມາຊະເນາະ. ປີນີ້ຈະສາມາດເອົາຫຼານເຈົ້າ ຫຼືວ່າລູກເຈົ້າເຂົ້າເຮັດວຽກໄດ້ຜູ້ໜຶ່ງ ອອກມາຈັ່ງຊີ້ກະຍັງດີ. ຫຼືວ່າຊິອອກມາຈັ່ງຊີ້ບໍ່ໄດ້ ຊິເອົາແຕ່ເງິນ ເອົາແຕ່ເງິນຈັ່ງຊີ້ ກະຕິດປ້າຍປະກາດມາໂລດເນາະ. ຕຳແໜ່ງນັ້ນ ເຂົ້າເຮັດວຽກນຳລັດຕຳແໜ່ງນັ້ນ ເສຍເງິນເທົ່ານັ້ນເນາະ ຕຳແໜ່ງໃຫຍ່ເສຍເງິນຫຼາຍ ຕຳແໜ່ງນ້ອຍເສຍເງິນໜ້ອຍ. ເປັນອັນທະຫານ ຫຼືວ່າເປັນຕຳຫຼວດ ສ່ຳວ່າເຝົ້າຍາມປະຕູຊື່ໆນີ້ກະເສຍເງິນເທົ່ານີ້ ຕິດປ້າຍເຮັດເປັນລຳດັບມາໂລດ ປະຊາຊົນຈັ່ງຊິບໍ່ຖືກຕົວະ. ເອົາໄປເອົາມາຫັ້ນ ບໍ່ມີໃຜຕົວະໃຜດອກ ອ້າຍເອື້ອຍນ້ອງໂຕເອງຕົວະໂຕເອງເນາະ. ອ້າຍເອື້ອຍນ້ອງນີ້ກະໝາຍເຖິງອ້າຍເອື້ອຍນ້ອງພັກລັດເຮົາເອງນີ້ແຫຼະ ຕົວະກັນເອງ ຕົ້ມກັນເອງ. ເວົ້າມາຫຼາຍກະຄືຊິຍາວໄປຊື່ໆ ຊິເວົ້າໃຫ້ເພິ່ນວ່າປັບປຸງປ່ຽນແປງ ກະຄືຊິເປັນໄປບໍ່ໄດ້. ຄັນຜູ້ລາງຄົນວ່າເຮົາເວົ້າຫຼາຍວ່າ ມຶງຄືບໍ່ສະໝັກເປັນນາຍົກເອງ ຄັນຄວາມຮູ້ຮອດນະ ສະຫຼາດເຖິງຂັ້ນຊິເປັນນາຍົກໄດ້ ຄືຊິບໍ່ຖືກຕົວະດອກເນາະ. ແຕ່ຄັນວ່າ ຄັນເຂົາຊິເອົາບ້ານນອກຄອກນາຄືຈັ່ງຊີ້ ເຫັນບໍ່ ໄປເຮັດເປັນນາຍົກຫັ້ນ ປະເທດແຮ່ງຊິລົ້ມຈົມກວ່ານີ້ເນາະ. ຂະໜາດວ່າຜູ້ເພິ່ນໄດ້ຮຽນຈົບມາແທ້ໆ ເພິ່ນບໍລິຫານ ເພິ່ນກະຍັງບໍ່ທົ່ວບໍ່ເຖິງ. ຍັງຄືຈັ່ງຊີ້ແຫຼະ ເຮົາກັບປະຊາຊົນຢູ່ໃນເຂດປະເທດລາວເຮົານີ້ ຊິຫຼາຍສ່ຳໃດ 7 ລ້ານປາຍເທົ່ານັ້ນ ຂຶ້ນໄປຮອດ 70 ປາຍລ້ານ ຜູ້ດີກິນແກບ. ແຕ່ຂະໜາດ 7 ລ້ານຄົນເທົ່ານັ້ນ ກະຍັງບໍ່ທົ່ວບໍ່ເຖິງ. ເບິ່ງແຕ່ເຂດຈຳປາສັກເຮົານີ້ ອີ່ຫຍັງກະມີແຕ່ເສຍ ເສຍ ມີແຕ່ແນວເສຍກັບແນວເສຍ. ຂີ່ລົດກະເສຍເງິນ ເຂົ້າແຫຼ່ງທ່ອງທ່ຽວບໍ່ ກະເພີ່ມຂຶ້ນ ເພີ່ມຂຶ້ນຢູ່. ຊິໄປຕິຜູ້ປະກອບການເຂົາກະບໍ່ໄດ້ ເຂົາສຳປະທານມາໃນລາຄາສູງ ຊິໃຫ້ເຂົາມາຂາຍໃນລາຄາຖືກ ມັນຊິໄດ້ຊະບໍ່? ຄືຂ້າພະເຈົ້າເຄີຍເວົ້າຫັ້ນແຫຼະ ບໍລິສັດດວງດີ ເຂົາສຳປະທານມາແພງ ຊິໃຫ້ເຂົາມາເກັບຖືກ ເຂົາກະເກັບບໍ່ໄດ້. ມັນບໍ່ໄດ້ຂຶ້ນກັບບໍລິສັດດວງດີ ມັນຂຶ້ນກັບຂັ້ນເທິງພຸ້ນ ວ່າຊິເປັນຜູ້ຕັດສິນໃຈຊິເຮັດຈັ່ງໃດ. ກະຄືການຮຽນການຮ່ຳຂອງນັກຮຽນນີ້ແຫຼະ ຮຽນຈົບມາເກັ່ງປານໃດກະເສັງບໍ່ໄດ້ ຮຽນເກັ່ງປານໃດກະໄປເສັງເຂົ້າພັກເຂົ້າລັດບໍ່ໄດ້ ຄັນບໍ່ມີເງິນ. ເຮົາກະໄປສອບຖາມມາເບິດແລ້ວ ກະແມ່ນຄວາມເຂົາອີ່ຫຼີ. ບາດນີ້ເສຍເງິນແລ້ວ ກະຍັງບໍ່ໄດ້ເຂົ້າຮຽນຢູ່ ບາດບໍ່ໄດ້ເຂົ້າຮຽນຈັ່ງຊີ້ ແທນທີ່ຊິສົ່ງເງິນເຂົາຄືນ ກະບໍ່ສົ່ງ ເພາະວ່າຈັກເງິນໄປຊິໃດ ກະສ່ຳກັນ ເປັນການຕົ້ມຕຸນກັນແມ່ນບໍ່ລະ? ຕົວະກັນ ເງິນຈຳນວນນັ້ນມັນໄປໃສ ຄັນບໍ່ເຂົ້າຖົງສ່ວນໂຕ? ແລ້ວເປັນຫຍັງມັນຄືມັນມີປະເດັນ ບໍ່ແມ່ນແບບວ່າຟົດຮ້ອນແຮງ ທີ່ແບບວ່າຮຽນຈົບມາແລ້ວຕ້ອງໄດ້ເສຍເງິນ? ເປັນຫຍັງຄືບໍ່ວ່າຜູ້ໃດຮຽນເກັ່ງກະເຂົ້າໄປເສັງເອົາ? ເວົ້າຢູ່ດອກ ຕອນນັ້ນອ້າງໜ້າຢູ່ດອກ ບັກຮຽນເກັ່ງຫັ້ນ ຄືຄົນທີ່ຈ່າຍເງິນເຂົ້າໄປຮຽນຊື່ໆ ຂໍໂທດເນາະ ເຂົ້າໄປເສັງຊື່ໆ ແຕ່ບັກບໍ່ໄດ້ຈ່າຍເງິນຕິ ອ່ານໜັງສືມາເປັນ 4-5 ເດືອນ ບຶກບືນເພື່ອຊິໄດ້ໄປເສັງ. ບັດຜູ້ເພິ່ນມີເງິນບໍ່ ກິນເຫຼົ້າເປົ່າຄຸຍຢູ່ ເຂົ້າໄປເສັງກະນັ່ງຂາໄຂວ່ຫ້າງ ເສັງສັ່ນຂາຢູ່ຫຼອກໆ ຊ້ຳບໍ່ໜຳຕິກໄປທົ່ວທີບ. ໃບອັນເສັງນີ້ກະຄືຊິແບບວ່າ ໃບທີ່ເອົາໄປເສັງນີ້ກະຄືຊິແບບວ່າ ເສັງແລ້ວອອກຈາກຫ້ອງມີຄົນຕິກໃຫ້. ເຮົາກະເຂົ້າໃຈຈັ່ງຊັ້ນເນາະ ຄັນໃນເມື່ອເຂົາເຮັດຈັ່ງຊັ້ນ ເຮົາກະຍອມເສຍເງິນ ເພື່ອຢາກໃຫ້ນ້ອງໄດ້ເຂົ້າເຮັດວຽກ. ສຸດທ້າຍເສຍເງິນແລ້ວຍັງບໍ່ໄດ້ເຂົ້າເຮັດວຽກນີ້ຕິ ມັນເປັນຕາຫຶນ. ຄັນວ່າຂັ້ນເທິງເພິ່ນມີມາດຕະການດູແລໃຫ້ເຮົາໃໝ່ຊະ ຄັນເພິ່ນຊິດູແລເນາະ ກະດູແລໃໝ່ຊະ ກວດຄືນກ່ຽວກັບບັນຫາເລື່ອງນີ້ເນາະ ໃຫ້ມັນໝົດໄປຊະ. ຫຼືວ່າຄັນຄືຂ້າພະເຈົ້າເວົ້າຫັ້ນແຫຼະ ເວົ້າຍາວກະຍາວໄປເນາະ ຄົນເຮົາມັນເວລາມັນເວົ້າໄປເທົ່າໃດຫັ້ນນະ ອາລົມມັນແຮ່ງຂຶ້ນ ມັນແຮ່ງບໍ່ຈົບ ມີແຕ່ຢາກຂໍຊະ. ຄັນຊິວ່າເປັນນາຍົກ ຂຽນໃສ່ໂລດ 1,000 ລ້ານ ຕື້ໜຶ່ງ ຂຽນໃສ່ໂລດ. ມຶງຊິເປັນແຄ່ພະນັກງານຕຳຫຼວດນີ້ ບໍ່ທັນໄດ້ເຂົ້າລັດຖະກອນນີ້ ຂຽນໃສ່ຊະ 100 ລ້ານ ຂຽນໃຫ້ມັນເປັນຕາຕະລາງລົງມາໂລດເນາະ ປະຊາຊົນຊິບໍ່ຖືກຕົວະ. ຄັນວ່າແກ້ໄຂບໍ່ໄດ້ ຊັ້ນຊະ ຄັນວ່າແກ້ໄຂໄດ້ກະແຮ່ງເປັນການດີ ບໍ່ດີຕໍ່ໃຜດອກ ກະດີຕໍ່ລູກຕໍ່ຫຼານທ່ານເອງຫັ້ນແຫຼະທ່ານເອີຍ. ທ່ານຊິປັບປຸງແນວອື່ນ ທ່ານມາປັບປຸງບຸກຄະລາກອນຂອງທ່ານກ່ອນຊະເນາະ. ນັກຮຽນຮຽນຈົບມາບໍ່ໄດ້ເຮັດວຽກ ປານນັ້ນຊຸກຍູ້ໃຫ້ມີການສຶກສາ, ສຶກສາຢູ່ດອກ ຮຽນຈົນຮອດຈົບມາແລ້ວບໍ່ໄດ້ເຮັດ. ພໍ່ແມ່ປະຊາຊົນຄົນໃດກໍຊິມີແຮງກະຕືລືລົ້ນຢາກໃຫ້ລູກຮຽນ, ຮຽນຈົບມາແລ້ວກໍບໍ່ໄດ້ເຮັດວຽກ ເຕະຝຸ່ນຢູ່ຄືເກົ່າ. ປະເທດຊາດບ້ານເມືອງເຮົານີ້ນະ ຊິພັດທະນາໄດ້ ມັນກໍຕ້ອງພັດທະນາບຸກຄະລາກອນກ່ອນ. ຄັນໃນເມື່ອບຸກຄະລາກອນບໍ່ທັນພັດທະນາ ທາງຄອນກຣີດກໍຢ່າຊິເອົາມາໃສ່ຊະ. ເອົາຄວາມຮູ້ໃສ່ສະໝອງປະຊາຊົນຫຼາຍໆກ່ອນເນາະ. ດຽວນີ້ຫັ້ນບໍ່ແມ່ນໃຜຕົວະໃຜດອກເນາະ. ເອົາໄປເອົາມາ ຜູ້ເພິ່ນໄດ້ເຮັດວຽກເປັນຜູ້ໃຫຍ່ມາແລ້ວ ເອົາມາຕົວະປະຊາຊົນນຳກັນຊະ. ຕົວະກັນໄປຕົວະກັນມາເນາະ. ບັດຜູ້ທີ່ວ່າມີແຕ່ໄດ້ແຕ່ຜົນເສຍຜົນກະທົບ ກໍຄືປະຊາຊົນ. ບັດເພິ່ນເຮັດທຸລະກິດກັນໃຫຍ່ໆພຸ້ນ ເພິ່ນເຊັນກັນແຕ່ເພິ່ນສອງຄົນ, ບັດຄົນເດືອດຮ້ອນພຸ້ນ ເປັນຮ້ອຍເປັນພັນ. ມັນຍຸຕິທຳບໍ່ກັບປະຊາຊົນເນາະ? ມີແຕ່ວ່າຢາກໃຫ້ຂໍນຳຫັ້ນແຫຼະ, ຄັນພວກເຈົ້າເວົ້າຖືກເວົ້າຜິດກໍຕ້ອງຂໍໂທດຂໍອະໄພເນາະ. ຄັນວ່າເວົ້າສ່ຳນີ້ຊິເຂົ້າຄຸກກໍຊິຍອມເຂົ້າວ່າຊັ້ນຊະ. ກໍຄືຊິດີຄືກັນ ກິນເຂົ້າແດງເນາະ. ມາຢູ່ນີ້ມຶງຕິ ລະມື້ ເອົາໄປເອົາມາ ມີແຕ່ຜົນກະທົບ. ບອກໄປອາລົມຂຶ້ນ ຫົວໃຈມັນເຕັ້ນຕຸບໆໆໆແລ້ວເນາະ. ເທົ່ານີ້ແຫຼະ.